ໂລ ນີ້ຊິມາແນະນຳວິທີການໃຊ້ແອັບ Moodle ເພື່ອໝູ່ເພື່ອນຫຼາຍຄົນຍັງງົງໆ. ມັນກໍເປັນຕົວແອັບທີ່ເປີດ URL ຂອງເວັບໄຊ. ແນະນຳໃຫ້ເຂົ້າໄປໂຫຼດກັນເລີຍ, ເຂົ້າໄປໃນ App Store ກໍໄດ້, ພິມຊື່ວ່າ Moodle ແລ້ວກໍດາວໂຫຼດເລີຍ. ຫຼືວ່າຊິເປັນ iPhone ກໍຕາມ ກໍຂຽນເຂົ້າໄປເລີຍ Moodle ຕົວນີ້ ແລ້ວເຂົ້າໄປ. ຫຼັງຈາກນັ້ນເຂົ້າມາໜ້າທຳອິດມັນຊິເຈີແບບນີ້, ແຕ່ໃຫ້ໄປເອົາເວັບໄຊຂອງ e-learning ຂອງມະຫາວິທະຍາໄລວິງອະ ຕາມນີ້ເລີຍ. ຕົວນີ້ກໍໄດ້ບັນທຶກໄວ້, ຕົວທີ່ໝູ່ສົ່ງໃນກຸ່ມກໍມີ ໃຫ້ເຂົາລອກອອກມາເລີຍ copy. ຫຼັງຈາກນັ້ນກໍມາວາງໃສ່ຫ້ອງນີ້ເລີຍ site address. ຫຼັງຈາກນັ້ນກໍກົດເຊື່ອມຕໍ່ໄປເລີຍ ແລ້ວມັນຊິເດ້ງໜ້າໜຶ່ງຂຶ້ນມາອີກ. ໂອ້ ອັນນີ້ເນັດບໍ່ໄດ້ຊ້າເດີ ມັນເປັນນຳອີ່ຫຍັງກໍບໍ່ຮູ້ຂອງມັນ. ໂອ້ ຊ້າແທ້ວະ. ໂອ້ ມາແລ້ວກໍເຫົ່າເນາະ. ໂອ້ ແລ້ວກໍຈະມີໜ້າຕາໜ້ານີ້ຂຶ້ນມາ. ໃນໜ້ານີ້ໃຫ້ແນະນຳໃຫ້ໃສ່ໝາໂສຊິງວຽນ ຫຼືວ່າລະຫັດນັກສຶກສາ ແລ້ວກໍຕາມດ້ວຍລະຫັດທີ່ຄະນະສົ່ງໃຫ້ຕອນນັ້ນ. ຕົວນີ້ຈະເປັນລະຫັດນັກສຶກສາຂອງຂ້າພະເຈົ້າ. ກັອບແລ້ວກໍວາງມາເລີຍ. ຫຼັງຈາກນັ້ນກໍໃສ່ລະຫັດຂອງໃຜຂອງລາວ, ລະຫັດໜ້າຊິແມ່ນເດືອນປີຕິເບາະ, ແລ້ວກໍສະແລັດສະແລັດເລີຍ. ຫຼັງຈາກນັ້ນກໍຄລິກໄປທີ່ login. ໄວເລີຍ ໄວເລີຍບັດນີ້. ນີ້ກໍຈະມາເຈີໜ້ານີ້. ຕົວນີ້ຄືວິຊາຮຽນຂອງເຮົາ, ໜ້າແດັຊບອດ ຈະມີຈັກວິຊາຕາມທີ່ໄດ້ຮຽນເລີຍ, ແລ້ວກໍເບິ່ງແຈ້ງເຕືອນເບິ່ງຫຍັງໄດ້ແອັບຕົວນີ້. ແຈ້ງເຕືອນຕົວນີ້ອາຈານໄດ້ເຕືອນມາໃຫ້ແລ້ວ, ຮຽນວິຊານີ້ຕອນນີ້. ແຈ້ງເຕືອນຮຽນອອນລາຍ, ລາວຊິໃຫ້ ID ຕົວນີ້ ID ຫ້ອງຮຽນ ໃຫ້ຄັດລອກເອົາໄວ້ ແລ້ວກໍຈະໄປເປີດໃນແອັບອີກຕົວໜຶ່ງ ຊື່ວ່າແອັບ Zoom. ຕົວນີ້ຊິເປັນຂໍ້ມູນຂອງຂ້າພະເຈົ້າ, ແຕ່ວ່າໃນເຂົ້າທຳອິດມັນຊິບໍ່ເປັນໜ້າແບບນີ້, ມັນຊິເປັນໜ້າໃສ່ອີເມວໃສ່ຫຍັງນີ້ ໃສ່ວະ ອາຈານລຸງສົ່ງມາໃຫ້. ຕົວນີ້ມັນຊິເປັນໜ້າຕົວນີ້ ເວລາເຮົາເຂົ້າທຳອິດເຂົ້າໃນ Google Chrome ເຂົ້າໃນ ມັນເປັນ e-learning ຂອງ ໃຫ້ໃສ່ຕົວແດງນີ້, ຕົວອື່ນບໍ່ຄ່ອຍໃສ່, ໃສ່ ຫຼືວ່າໃສ່ຕາມຫຼັງກໍໄດ້. ແລ້ວກົດລູທາງລຸ່ມເລື່ອນລົງ ໃສ່ຊື່ດຽນຕຶ ຕົວນີ້ໃຫ້ໃສ່ເປັນອີເມວ ຈະເປັນ Gmail Hotmail ຫຼືວ່າ Yahoo Mail ຫຍັງກໍໄດ້, ອີເມວທີ່ໃຊ້ໄດ້ຈິງ. ໃສ່ແລ້ວ ຕົວນີ້ຊິແມ່ນ time zone ຫຼືວ່າໂຊນເວລາ. ແຕ່ລະຄົນຄືຊິອ່ານອອກມາແລ້ວ, ເຈົ້າຂອງລະບໍ່ປານໃດເດີ ພາສາຫວຽດນີ້. ຈອນກວກຊາ ເລືອກສັນຊາດ, ຕົວນີ້ຊິໃສ່ເປັນແທງໂຟ ໃສ່ຫຍັງກໍໄດ້, ໃສ່ຢູ່ລາວ ຫຼື ຢູ່ຫວຽດກໍໄດ້. ເລື່ອນລົງໄປຊິເປັນໃສ່ຮູບໃສ່ຫຍັງ ຫຼືວ່າອັບໄຟລ໌ຫຍັງຕ່າງໆ. ກໍພຽງເທົ່ານັ້ນ. ຫຼັງໃສ່ຂໍ້ມູນຄົບໝົດແລ້ວກໍ ເອົາ ໄປໃສແລ້ວວະ? ກໍຈະເຂົ້າມານີ້ເລີຍ. ຂໍ້ມູນມັນກໍຈະເປັນແບບນີ້. ຕົວນີ້ກໍໄດ້ໃສ່ໄປແລ້ວ, ອີເມວກໍໄດ້ໃສ່ເຂົ້າໄປແລ້ວ, ຕົວຢ່າງແບບນີ້. ຫຼັງຈາກນັ້ນແນະນຳໃຫ້ມາໂຫຼດອີກແອັບຕົວໜຶ່ງ ຊື່ວ່າແອັບ Zoom ຕົວນີ້. ສ່ວນແອັບຕົວນີ້ຈະເປັນເວລາຄໍກັບອາຈານເລີຍ. ຕົວນີ້ເຂົ້າໜ້າທຳອິດມັນຈະເປັນແບບນີ້, ແຕ່ໃຫ້ໃສ່ນີ້ໄປເລີຍກໍໄດ້ ຫຼືວ່າບໍ່ໃສ່ເລີຍກໍໄດ້. ຕົວນີ້ໃຫ້ລົງຊື່ໃຊ້ ໃຫ້ຄລິກໄປທີ່ Facebook ເລີຍ. ໂອ້ ຊ້າໜ້ອຍໜຶ່ງເນາະ ຫາຄົນແບກ. ຕົວນີ້ໃຫ້ໃສ່ເປັນອີເມວ Facebook ໃສ່ຫຍັງເລີຍກໍໄດ້ ຫຼືວ່າຈະບໍ່ໃສ່ເລີຍກໍໄດ້. ໃສ່ໄປເລີຍ ອີເມວ Facebook ຂອງເຮົາ. ຄລິກເຂົ້າໄປເລີຍ.